ບໍ່ຍອມ. ອີຫຍັງ? ອີໜ້າມຶງຄືຂາວກວ່າກູຫຼາຍ. ບໍ່ຍອມເດີ ອີຫ່າມຶງ. ຮະ? ອີນ້ຳ ມຶງຜິດອີກແລ້ວ. ກູຖືພາ ກູກິນບໍ່ໄດ້ ແລ້ວມຶງກໍຍັງກິນທຸກມື້. ອີມ່ວງ ຂ້ອຍບໍ່ໄດ້ຖືພາ ຂ້ອຍກໍກິນຕົວະ. ແຕ່ມຶງຂາວໂພດແລ້ວ ມຶງເຊົາ. ມຶງຖືພາຢູ່ ໃຈເຢັນໆ ມຶງຢ່າຮ້ອງແຮງ ລູກມຶງຊິໄຫ້. ອໍ ລູກມຶງໄຫ້ແລ້ວໃນທ້ອງຫັ້ນນະ. ອໍ ພີ່ນ້ອງເອີຍ ຂ້ອຍຕົກອົກຕົກໃຈ ຄິດວ່າແມ່ນອີຫຍັງເນາະ ແມ່ນເລື່ອງຜິວນີ້ພີ່ນ້ອງ. ແຕ່ກີ້ນີ້ອີມູນນີ້ບອກເລີຍ ຂາວກວ່າໝູ່ ຂາວຄືດອກໄຟ ອີນ້ຳນີ້ດຳຄືຖ່ານ ດຳແທ້ດຳວ່າ ດຳຂຽວດຳເຫຼື້ອມ ແຕ່ຕອນນີ້ຜິວຈະສະເໝີກັນລະເດ້ ທຸກຄົນເບິ່ງເດີ. ອັນນີ້ຄືຜົນຂອງການບູດຜິວ ໂອເຄ ກູຕາ ໂອເຄ ຄໍລາເຈນ ເນັ້ນຜິວຂາວ ບູດຜິວໃສ ແມ່ນສູດນີ້ເລີຍເດີ. ກິນມື້ລະສອງຊອງແບບນີ້ ປະສົມກັນ ນີ້ ກິນຕອນທ້ອງວ່າງຈະເຫັນຜົນໄດ້ດີເດີພີ່ນ້ອງ. ແຮງກິນແຮງຂາວ ແຮງກິນແຮງອອຣາ ດູດຊຶມໄດ້ດີ ຜິວອອຣາສະໝ່ຳສະເໝີເລີຍເນາະ ກໍຄືໂຕນີ້ເລີຍ. ແລະທີ່ສຳຄັນຍັງຊ່ອຍບຳລຸງເລື່ອງສິວ ຝ້າ ກະ ລ້ຳລຶກອີກ ຍັງບຳລຸງຜົມ ບຳລຸງເລັບ ບຳລຸງກະດູກ ກະດູກດັງກອບແກບ ນອນບໍ່ຄ່ອຍຫຼັບຈັ່ງຊີ້ ອັນນີ້ກໍຊ່ອຍໄດ້ເລີຍ. ໃຜຢາກຜິວຂາວ ຢາກຜິວອອຣາເນາະ ກໍຄືໂອເຄ ກູຕາ ໂອເຄ ຄໍລາເຈນ. ກິນແມ່ເຢັນນະ. ມຶງເອົາມາແຕ່ໃສ? ເອົາມາແຕ່ທົ່ງຢາງ. ໄປຊື້ໃໝ່ແມ່ເຮີ້ຍ ມັນຕົກໝົດແລ້ວ. ເຮີ້ຍ ກູໃຫ້ມຶງບໍ່ໄດ້ຊື່ເດີ ມຶງຖືພາຊື່ເດີ. ມຶງເຊົາກິນເດີ.